ຄລິບນີ້ຂ້ອຍກໍຈະມາເຮັດໂຕະຢືນແບບນີ້ເນາະ ຫຼືວ່າຫ້າວຈັບຈ່ອງຢືນຂຶ້ນເນາະ ໂດຍທີ່ມີອັນຄ້ຳເຂົ່າແບບນີ້ເນາະ ເຊິ່ງສາມາດຢືນຜູ້ດຽວໄດ້ ດ້ວຍການຈັບຫ້າວແລ້ວກໍຢືນຂຶ້ນເນາະ. ກ່ອນອື່ນກໍຂໍຂອບໃຈອ້າຍຜູ້ນີ້ຫຼາຍໆເນາະ ທີ່ເພິ່ນອອກຄ່າໃຊ້ຈ່າຍໃນການຊື້ໄມ້ສ້າງມາເຮັດຫ້າວຢືນ ແລ້ວກໍຫ້າວຍ່າງໃຫ້ຂ້ອຍເນາະ. ຂໍໃຫ້ມີສຸຂະພາບແຂງແຮງ ລ່ຳລວຍ ລ່ຳລວຍເດີ. ເປົ້າໝາຍແມ່ນຊິເອົາມາຫົກເຫຼັ້ມເນາະ ແຕ່ວ່າໄດ້ແຕ່ສີ່ເຫຼັ້ມ ໄດ້ສີ່ເຫຼັ້ມກໍເອົາເນາະ ເຫຼືອອີກສອງເຫຼັ້ມຖອຍໄປຊອກເອົາໃໝ່ເນາະ. ທຳອິດເຮົາກໍຊິມາເລືອກເບິ່ງໂຕໃດລ່ຳຊື່ໆເນາະ ຊິເອົາໄປຕັ້ງເຮັດເປັນບ່ອນຈັບຢືນກ່ອນ ເພາະວ່າຫ້າວຍ່າງກໍເຮົາເຮັດຜູ້ດຽວກໍຄ່ອນຂ້າງວ່າຈະລຳບາກເນາະ ຖ້າເມຍລຸກໄປວຽກມາແລ້ວຈຶ່ງມາເຮັດນຳກັນ. ຕອນນີ້ກໍຊິແກ້ໄຂຫ້າວຢືນກ່ອນເນາະ ພໍໄດ້ມີບ່ອນຈັບຢືນ ຍືດເສັ້ນຍືດເອັນ. ຕອນນີ້ກໍເລືອກໄດ້ເຫຼັ້ມຊື່ໆໜ້ອຍໜຶ່ງແລ້ວເນາະ ກໍຊິເອົາມາຕັດ ແຕ່ວ່າຄ່ອນຂ້າງວ່າຢາກອ່ອນລຳນີ້ເນາະ ແຕ່ກໍໄດ້ຢູ່ ເພາະມັນລຳໃຫຍ່. ເອົາກົກມັນເນາະ ແລ້ວກໍມາແທກເບິ່ງບ່ອນທີ່ວ່າຈະຝັງຫຼັກ ກໍສູງເຕີບເນາະ ເບິ່ງແຕ່ແມັດແທກເນາະ ແທກໄດ້ລະດັບ ແລ້ວກໍເຮົາກໍມາແທກໄມ້ສ້າງເຮົາເນາະ ໄດ້ລະດັບນີ້ ທຳການຕັດເລີຍເນາະ. ຜ່າກໍວ່າເຂົ້າໆເນາະ ບໍ່ຖືກຫີນລັບຈັກເທື່ອ ແຕ່ກໍໄດ້ຢູ່ເນາະ. ຕັດເປັນທີ່ຮຽບຮ້ອຍແລ້ວກໍມາເຊາະເອົາຕາແໜງມັນອອກ. ຄລິບນີ້ຈະຍາວໜ້ອຍໜຶ່ງເດີເພື່ອນໆ ອົດທົນຟັງ ອົດທົນເບິ່ງໄປນຳກັນເນາະ ແລ້ວກໍຂໍກົດໄລກົດແຊ ກົດຣີໂພສຄລິບໃຫ້ແດ່ເນາະ ເພື່ອຊິໄດ້ເປັນກຳລັງໃຈໃຫ້ໃນການເຮັດຄລິບຕໍ່ໄປເນາະ. ຫຼັງຈາກທີ່ເຮົາຕັດເປັນທ່ອນໄດ້ຮຽບຮ້ອຍແລ້ວເນາະ ກໍມາແທກເບິ່ງອີກຄັ້ງໜຶ່ງ. ຄ່ອນຂ້າງວ່າເອົາຍາວເນາະ ແຕ່ວ່າເວລາທີ່ວ່າເຮົາຂຸດຂຸມລົງໄປ ແລ້ວເອົາປ້ອນໃສ່ຂຸມເນາະ ມັນອາດຈະພໍດີເນາະ. ດຽວນີ້ເຮົາກໍຈະມາທຳຄວາມສະອາດ ຫຼືວ່າເຄຍພື້ນທີ່ ແລ້ວກໍໝາຍຂຸມເນາະ ມາກບ່ອນຈະຂຸດຂຸມ. ເປັນພື້ນຊີມັງເນາະ ຕ້ອງໄດ້ເອົາຄອນກຣີດທັບເອົາກ່ອນ ເພື່ອໃຫ້ພົ້ນໜ້າຊີມັງ ແລ້ວຈຶ່ງເອົາສຽມມາຂຸດເນາະ. ແບບນີ້ແຫຼະພີ່ນ້ອງເອີຍເນາະ ເຮັດເອງ ຂຸດເອງ ລໍຖ້າຜູ້ອື່ນມາຊ່ວຍ ເພິ່ນກໍມີວຽກມີງານຂອງເພິ່ນເນາະ. ຊອກໄມ້ສ້າງກໍຍາກ ຍາກເນາະ ລູກເມຍກໍໄປວຽກໄປການ ກໍເລີຍອັນໃດເຮັດໄດ້ກໍຄ່ອຍເຮັດຄ່ອຍໄປເດີ ກໍພໍເຮັດໄດ້ເນາະ. ເມື່ອຍກໍພັກ ໜັກກໍຜ່ອນ ດີເມື່ອຍແລ້ວກໍລຸກມາເຮັດໃໝ່ເນາະ. ທີ່ເພື່ອນໆເຫັນຂ້ອຍເຮັດນີ້ ບາກດົນໆໄດ້ຈຶ່ງໄດ້ ຈຶ່ງແລ້ວເນາະ ໄດ້ພັກບາກຫຼາຍໆເທື່ອ ຢຽດຫຼັງຢຽດແອວ ແລ້ວຈຶ່ງມາເຮັດໃໝ່ເນາະ. ກໍຄ່ອຍເຮັດຄ່ອຍໄປແບບນີ້ເນາະ. ຫຼັງຈາກທີ່ຝັງເສົາແລ້ວ ເຮົາກໍມາຕັດໄມ້ຫ້າວ ບ່ອນທີ່ວ່າຈະໄປມັດໃສ່ ແລ້ວກໍເຮົາຈະຈັບຈ່ອງຂຶ້ນເວລາຢືນເນາະ. ຕ້ອງໄດ້ເລືອກເອົາກົກໂຕທີ່ວ່າມັນແຂງໆ ຫຼືວ່າມັນເອົາແກ່ໜ້ອຍໜຶ່ງເນາະ. ໄດ້ມາແລ້ວກໍເຮົາກໍມາທຳການແທກເບິ່ງເນາະ ລະດັບ ຈະເອົາລະດັບນີ້ແຫຼະເນາະ ພໍດີຊື່ສາຍຕາ ເພາະຄັນເອົາສູງຫຼາຍ ເຮົາຈ່ອງຂຶ້ນກໍຈະບໍ່ໄດ້ແຮງປານໃດເນາະ ຖ້າວ່າຕ່ຳຫຼາຍກໍຈະບໍ່ໄດ້ແຮງຄືເກົ່າ. ເອົາລະດັບມາວນີ້ເນາະ ມາພຽງລະດັບສາຍຕານີ້ແຫຼະເນາະ. ທຳການຕັດແລ້ວກໍມາມັດລວດໃສ່ ໂຕນີ້ຈະມັດເຄິ່ງໃສ່ເພາະເປັນຫາງເນາະ. ສັງເກດເບິ່ງຫຼັກເນາະ ຍັງໂອນເອນໂອນເອນຢູ່ ເພາະວ່າທາງເທິງຂ້ອຍບໍ່ໄດ້ມັດເທື່ອ ຢື້ບໍ່ເຖິງເນາະ. ບ່ອນນີ້ນີ້ເນາະ ກໍຊິໄດ້ປະໄວ້ໃຫ້ໝູ່ມັດໃຫ້. ເມື່ອກີ້ໂທຫາໝູ່ແລ້ວ ໝູ່ຍັງອອກໄປແປງລົດເນາະ ແລ້ວຊິໃຫ້ເພິ່ນມາຊ່ວຍມັດໃຫ້ເນາະ. ແລ້ວສ່ວນທີ່ເຫຼືອຂ້ອຍກໍຈະເຮັດເອງຫັ້ນແຫຼະເນາະ. ຫຼັງຈາກທີ່ມັດຫ້າວທີ່ບ່ອນທີ່ວ່າຈະເອົາມືຈັບຈ່ອງຂຶ້ນ ແລ້ວກໍມາແປງບ່ອນທີ່ຈະອັນຄ້ຳຫົວເຂົ່າເນາະ. ອັນແກັດຂ້ອຍມັດດັນໃສ່ຕັ່ງຫັ້ນເນາະ ມັດຕິດຕັ່ງຫັ້ນ ບໍ່ແມ່ນຫຍັງດອກເນາະ ຂ້ອຍມັດໃສ່ຫ້ອງ ເພາະວ່າຫົວຕັ່ງບໍ່ຈຳກັບຝາເນາະ ເວລາຂ້ອຍລຸກຢ້ານມັນຊິລົ້ມຫັ້ນນະ ຂ້ອຍລະມັດຫ້ອງໃສ່ໃຫ້ມັນຕັນ ໃຫ້ມັນຕັນ ໃຫ້ມັນແໜ້ນເນາະ. ແລ້ວກໍມາຕັດໄມ້ສ້າງຂັດອີກ ບໍ່ໃຫ້ມັນໂຍກຂຶ້ນເນາະ. ກໍທັງເຮັດທັງປັ້ນຂາ ເຈັບຂາເຈັບຕີນໄປພ້ອມເລີຍ ໄດ້ຍືດເສັ້ນຍືດເອັນເນາະ. ປັ້ນມາບາດໃດເດີ ໂອ້ຍ ຈົນພໍຢາກໄຫ້ພຸ້ນແຫຼະ. ກໍພໍດີກຽມແລ້ວເນາະ ພໍດີລາວກໍມາໄຂຕູ້ໃຫ້ເນາະ. ໂອ້ຍ ອັນໃດກໍໄດ້ຫາສ່ຽວຫາໝູ່ຜູ້ນີ້ແຫຼະເນາະ ເຮືອນຕິດເຮືອນຄຽງກັນ ເວລາມັນວ່າງມັນກໍມາເຮັດໃຫ້ເນາະ ອັນໃດທີ່ວ່າເຮົາຢື້ບໍ່ເຖິງເນາະ ຫຼັງຈາກທີ່ວ່າຄອບຄົວບໍ່ຢູ່ເນາະ ເນາະ ກໍຈະໄດ້ຫາມັນມັດໃຫ້ທາງເທິງເນາະ ບາກສູງໆ ຂະໜາດມັນກໍຍັງໄດ້ປີນຕັ້ງສອງຍອງເນາະ ຂ້ອຍນັບພາສາຫຍັງຂ້ອຍເນາະ ຊິໄປເຖິງ. ກໍຊິໄດ້ເອົາລວດມັດເຄິ່ງຄືເກົ່າເນາະ ມັດບໍ່ໃຫ້ມັນຍົກເຢກ ເວລາເຮົາລຸກຂຶ້ນມັນຈຶ່ງຈະບໍ່ຫງາຍ ຫຼືວ່າຈະບໍ່ກົ້ນອອກເນາະ. ມັດນັ້ນແລ້ວກໍໃຫ້ມັນມາກວດຄືນ ກວດຄືນເບິ່ງບ່ອນທີ່ຂ້ອຍມັດໂຕຫ້າວຈ່ອງຫັ້ນເນາະ ວ່າບໍ່ແໜ້ນບໍ່ຫຍັງເລີຍເນາະ. ຫຼັງຈາກທີ່ມັນມັດແລ້ວ ມັນກໍກັບໄປເຮັດວຽກມັນ ກໍຂອບອົກຂອບໃຈເດີເນາະ ທີ່ໃສ່ທີ່ຫາຕະຫຼອດເນາະ. ເຮົາກໍມາເອົາຜ້າຫົ່ມເກົ່າ ໃນຜ້າຫົ່ມເປັນນວມເປັນຫຍັງເນາະ ໂຕນີ້ເຮົາຈະເອົາມາໃສ່ບ່ອນທີ່ວ່າຫົວເຂົ່າເຮົາຈະດັນເອົາກັບຕັ່ງຫັ້ນເນາະ ເຮົາມາມັດໃສ່ບ່ອນຕັ່ງນີ້ ແລ້ວກໍເອົາຫົວເຂົ່າດັນຫັ້ນ ແລ້ວກໍຢືນຂຶ້ນ ເພາະວ່າເພື່ອບໍ່ໃຫ້ເຂົ່າສຳຜັດເອົາກັບໄມ້ເລີຍເນາະ ເພາະວ່າມັນຈະເປັນຮອຍບາດຮອຍຫຍັງຫັ້ນນະ. ກໍຊິໄດ້ປະມານນີ້ເນາະ ຕາມພາສາຄົນພິການເຮັດເອງເນາະ. ຫຼັງຈາກທີ່ວ່າແລ້ວເສັດເປັນທີ່ຮຽບຮ້ອຍ ກໍຊິມາທຳການອະນາໄມ ກວາດເສດໄມ້ເສດຫຍັງອອກເນາະ ເພື່ອບໍ່ໃຫ້ມັນບາດຕີນບາດຫຍັງ. ໃນທີ່ສຸດເນາະ ເຮືອນຢືນ ຫຼືວ່າໂຕະຢືນເນາະ ເອີ້ນວ່າໂຕະຢືນຊະເນາະ ຂອງເຮົາກໍເປັນການສຳເລັດເນາະ. ອັນນີ້ເປັນການທົດລອງຊື່ໆເນາະ ຄັນວ່າບໍ່ຖືກບໍ່ຕ້ອງ ຫຼືວ່າຍັງບໍ່ແຈບ ຍັງບໍ່ແມ່ນບ່ອນໃດ ກໍຊິໄດ້ໝາງເຮັດໃໝ່ເນາະ ໂດຍສະເພາະແມ່ນບ່ອນຄ້ຳຫົວເຂົ່າຫັ້ນແຫຼະ. ຂ້ອຍເບິ່ງຄືເອົາຕ່ຳໆ ແລ້ວກໍແຄບໆໜ້ອຍໜຶ່ງ. ເມື່ອກີ້ນີ້ກໍໄດ້ນັ່ງພັກຢູ່ດົນເຕີບເນາະ ກະສອງຈິດສອງໃຈເນາະ ກ້າແດ່ບໍ່ກ້າແດ່ ຊິຂຶ້ນຢືນດີບໍ່ເນາະ ຢ້ານມັນລົ້ມ ຢ້ານມັນຫຍັງ ບໍ່ມີຜູ້ໃດຈັບຊ່ວຍເດ້ເນາະ. ກະສຸດທ້າຍກະຕັດສິນໃຈຢືນຂຶ້ນເນາະ ກະບໍ່ເປັນຕາຢ້ານແບບທີ່ເຮົາຄິດດອກເນາະ. ກະຢືນຂຶ້ນກະ ໂອ້ຍ ຫົວເຂົ່າເສັ້ນເອັນແມ່ນຫຍັງກະຍືດ ມີແຮງຍາວເລີຍເນາະ. ໄດ້ອອກກຳລັງກາຍແບບນີ້ ກະຊິບໍ່ເມື່ອຍບໍ່ຫຍັງຫຼາຍເນາະ ກະຊິບໍ່ເຈັບບໍ່ປວດຫຼາຍຂາ ເພາະວ່າໄດ້ຍືດເສັ້ນຍືດເອັນເນາະ. ກະຖືວ່າໂອເຄຢູ່ ແຕ່ວ່າກະບໍ່ຄັກປານໃດເນາະ ຊິໄດ້ມ້າງບ່ອນອັນນ່າ ບ່ອນຫົວເຂົ່າຖືກຫັ້ນເນາະ ບ່ອນຫົວເຂົ່າຕ່ຳຫັ້ນ ຊິໄດ້ແປງໃໝ່ເນາະ ເອົາເຮັດໂຕະຕ່າງຫາກ ໃຫ້ມັນກວ້າງຂຶ້ນກວ່ານີ້ ແລ້ວກະເອົາສູງກວ່ານີ້ໜ້ອຍໜຶ່ງເນາະ. ເປັນອັນວ່າກະສຳເລັດໄປດ້ວຍດີເນາະ. ກະຜູ້ດຽວເຮັດກະຊິປະມານນີ້ແຫຼະ ຕາມພາສາຄົນພິການເນາະ. ຝາກກົດໄລກົດແຊແດ່ເດີ ເປັນກຳລັງໃຈໃຫ້ແດ່ເດີ.